ຄຳແມ່ນຫຍັງ ແລະ ມີຄວາມໝາຍແນວໃດ? ແລ້ວອົງປະກອບຂອງຄຳມີຫຍັງແດ່? ໃນການຮຽນພາສາລາວ, ເຮົາຈະຕ້ອງເລີ່ມຮຽນຈາກສິ່ງນ້ອຍໆໄປ, ກໍໝາຍເຖິງວ່າເຮົາຕ້ອງເລີ່ມຮຽນຈາກສິ່ງທີ່ມັນງ່າຍໄປຫາສິ່ງທີ່ມັນຍາກ. ແລ້ວໃນການຮຽນກໍຄືເຮົາຈະເລີ່ມຈາກຄຳເນາະ, ເຊິ່ງວ່າຄວາມຈິງແລ້ວຄຳນີ້ກໍບໍ່ໄດ້ແມ່ນວ່າເປັນອັນສິ່ງທີ່ມັນງ່າຍໆ, ແຕ່ວ່າຖ້າວ່າປຽບທຽບໃນຊັ້ນມັດທະຍົມກໍຈະເປັນການເລີ່ມຕົ້ນທີ່ງ່າຍເນາະ. ສຳລັບຄຳເນາະ, ອາຈານຈະແບ່ງອອກເປັນຢູ່ສາມຄວາມໝາຍເລີຍຊະເນາະ, ເພາະວ່າໃນການຮຽນພາສາລາວມັນຈະຕ້ອງລະອຽດອ່ອນເນາະ. ຄຳໃນຄວາມໝາຍທີໜຶ່ງຈະເປັນຄຳນາມ, ເຊິ່ງໝາຍເຖິງແຮ່ທາດຊະນິດໜຶ່ງທີ່ວ່າມັນມີຄຸນຄ່າສູງ ແລະ ກໍມີມູນລະຄ່າສູງທີ່ວ່າສັງຄົມກຳນົດຂຶ້ນມາ, ເຊັ່ນວ່າທອງຄຳ ຫຼືວ່າຮ້ານຂາຍຄຳພູວົງເນາະ ຫຼືວ່າຄຳທີ່ວ່າອາຈານກຳລັງໃຊ້ນີ້, ອັນນີ້ເປັນຄວາມໝາຍທີໜຶ່ງເນາະ. ບາດນີ້ຄວາມໝາຍທີສອງກໍຄືເປັນຄຳກຳມະ, ໝາຍເຖິງການລູບການຄຳເນາະ. ບາດນີ້ຄຳຄວາມໝາຍທີສາມຈະເປັນຄຳທີ່ອາຈານກຳລັງຈະສອນພວກນ້ອງ ກໍຄືຄຳ ຫຼືວ່າຄຳເວົ້າ, ເຊິ່ງເປັນສຽງທີ່ຄົນເຮົາເປັ່ງອອກມາຈາກປາກ ແລ້ວມີຄວາມໝາຍຢ່າງໃດຢ່າງໜຶ່ງ. ຕົວຢ່າງຄຳວ່າ ພໍ່ ແມ່ ດິນ ນ້ຳ ລົມ ໄຟ, ອັນນີ້ເພິ່ນເອີ້ນວ່າເປັນຄຳ. ບາດນີ້ ອົງປະກອບຂອງຄຳຄຳໜຶ່ງຈະຕ້ອງປະກອບດ້ວຍສຽງ ແລະ ຄວາມໝາຍເນາະ. ສຽງກໍຄືເປັນສິ່ງທີ່ເຮົາເປັ່ງອອກມາຈາກປາກຫັ້ນແຫຼະ, ສ່ວນຄວາມໝາຍກໍຄືຄວາມໝາຍຂອງຄຳຄຳນັ້ນ ວ່າມັນມີຄວາມໝາຍເວົ້າເຖິງຫຍັງ. ຕົວຢ່າງເນາະ, ແມ່ເນາະ, ແມ່ກໍຄື ແມ່ຈະເປັນສຽງທີ່ເຮົາເປັ່ງອອກມາຈາກປາກແມ່ນບໍ່? ສ່ວນຄວາມໝາຍຂອງມັນກໍຄືຈະໝາຍເຖິງເປັນຜູ້ຍິງຄົນໜຶ່ງທີ່ວ່າເປັນຜູ້ທີ່ໃຫ້ກຳເນີດເຮົາ ແລ້ວກໍໃຫ້ການລ້ຽງດູເຮົາມາ. ອັນນີ້ເປັນຄວາມໝາຍຂອງຄຳວ່າແມ່. ບາດນີ້ສຽງເນາະ, ສຽງຂອງຄຳຈະຕ້ອງປະກອບດ້ວຍສີ່ຢ່າງເນາະ, ສີ່ຢ່າງເປັນສຽງທີ່ວ່າຄົບຖ້ວນທີ່ສຸດ, ເຊິ່ງວ່າຈະມີສີ່ຢ່າງ ແລ້ວກໍບໍ່ຫຼຸດສອງຢ່າງເນາະ. ສຽງທີໜຶ່ງຈະເປັນສຽງພະຍັນຊະນະ, ສຽງທີສອງຈະເປັນສຽງສະຫຼະ, ສຽງທີສາມຈະເປັນສຽງວັນນະຍຸດ ແລະ ສຽງທີສີ່ຈະເປັນສຽງຕົວສະກົດ ຫຼືວ່າເອີ້ນວ່າເປັນສຽງພະຍັນຊະນະສອງເນາະ. ແລ້ວສຽງສຽງໜຶ່ງຢ່າງໜ້ອຍຈະຕ້ອງປະກອບດ້ວຍສຽງພະຍັນຊະນະ ແລະ ສະຫຼະ. ຕົວຢ່າງຄຳວ່າ ໝາ ກໍຄືຈະປະກອບດ້ວຍສຽງພະຍັນຊະນະ ແລະ ສະຫຼະ. ຮ ໝ ຈະເປັນສຽງພະຍັນຊະນະ ແລະ ສະຫຼະອາ ຈະເປັນສຽງສະຫຼະ. ບາດນີ້ ຄຳຄຳໜຶ່ງທີ່ປະກອບດ້ວຍສຽງພະຍັນຊະນະ, ສະຫຼະ ແລະ ວັນນະຍຸດ, ຕົວຢ່າງຄຳວ່າ ທີ່ເນາະ, ທ ທຸງ ຈະເປັນສຽງຫຍັງ? ສຽງພະຍັນຊະນະ. ສະຫຼະອີ ຈະເປັນສຽງສະຫຼະ ແລະ ໄມ້ເອກ ຈະເປັນສຽງວັນນະຍຸດເນາະ. ບາດນີ້ຄຳຄຳໜຶ່ງທີ່ປະກອບດ້ວຍສຽງພະຍັນຊະນະ, ສຽງສະຫຼະ ແລະ ສຽງຕົວສະກົດ, ຕົວຢ່າງຄຳວ່າ ງາມ. ງາມເນາະ, ສຽງພະຍັນຊະນະກໍຈະເປັນ ງ ງົວ, ສຽງສະຫຼະກໍເປັນສຽງສະຫຼະອາ ແລະ ສຽງຕົວສະກົດກໍຄື ມ ແມວ ນັ້ນເອງເນາະ. ແລ້ວບາດນີ້ສຽງທີ່ປະກອບດ້ວຍພະຍັນຊະນະເນາະ, ສະຫຼະ, ວັນນະຍຸດ ແລະ ຕົວສະກົດ, ຕົວຢ່າງຄຳວ່າ ຝ້າຍເນາະ, ສຽງພະຍັນຊະນະກໍຄືເປັນ ຝ ຝົນ, ສຽງສະຫຼະກໍເປັນສະຫຼະອາ, ສຽງວັນນະຍຸດກໍເປັນໄມ້ໂທ ແລະ ສຽງຕົວສະກົດກໍຄື ຍ ຍຸງ ນັ້ນເອງເນາະ. ອັນນີ້ກໍເປັນຄວາມໝາຍຂອງຄຳ ແລະ ອົງປະກອບຂອງຄຳ.